ສະບາຍດີ ຢູ່ກັບຂ້າພະເຈົ້າ ສັນໄຊ ແລະກະຊ່ອງ ຊັມແບັກ. ມື້ນີ້ທີ່ເຂົ້າມານີ້ນະ ຮູ້ຢູ່ວ່າມັນຈະເປັນຄລິບອະທິບາຍ ບໍ່ໄດ້ເຮັດຫຍັງຫຼາຍດອກ ມີພຽງແຕ່ມື້ນີ້ຈະມາບັນລະຍາຍເລື່ອງໜ້ອຍໜຶ່ງ. ຊ່ວງນີ້ບໍ່ຮູ້ຊິເອົາຊ່ວງໃດ ແລ້ວໄວ້ຊ່ວງໜ້າ. ຄລິບນີ້ຈະໃຫ້ຖາມມາໂລດ Q&A ມາໂລດ ເຮັດຫຍັງເຮັດມາໂລດ ຖາມມາໂລດ ຢາກໃຫ້ເຮັດຫຍັງເຮັດມາໂລດ. ເຊິ່ງໝູ່ຂ້າພະເຈົ້າຖາມມາຫຼາຍເລີຍ ຢູ່ໃນຮຽນ ສັນ ມື້ໃດມຶງຈະເຮັດ? ສັນ ມື້ໃດເອົາຄລິບລົງ? ສັນ ກູຖ້າມຶງຢູ່ເດີ ສັນເດີ ເອົາຄລິບລົງເດີ. ຢາກຈະບອກໄວ້ເລີຍວ່າ ບໍ່ມີຄລິບ ເຂົ້າໃຈ? ໃນຄວາມຄິດນະ ເບິດ ແລະຢາກໃຫ້ຄອມເມັນວ່າຢາກເຮັດຫຍັງເຮັດຫຍັງ. ເຊິ່ງມີຄອມເມັນໜຶ່ງ ຫຼືວ່າສອງຄອມເມັນ ຮ້ອງເພງ Happy Birthday ແດ່ ວິທີຈີບສາວແດ່ ເຮັດຫຍັງ ອາຫານ EP 3 ຫຍັງກໍ ຄາງຄົກໜຶ້ງນາວ ຫ້ວຍ ມັນບໍ່ໄດ້ ກະເຊຟບໍ່ມັກກິນ ຈົບ ເລື່ອງເຮັດອາຫານ. ສອງ ຕາກ້ອງບໍ່ມີ. ສາມ ຕ້ອງໄດ້ຖ່າຍເອງ ຕັດຕໍ່ເອງ ເຮັດເອງ ເລີ່ມສູ່ດິນ ຊິຂຶ້ນສູ່ສະຫວັນ. ເພຈເຟສບຸກຂອງຊ່ອງຊັມແບັກຈະຍັງບໍ່ມີເທື່ອ ຈົນກວ່າຊິຮອດ 1000 ຊັບສະໄຄຣບ໌ ຫຼື 100,000 ຊັບສະໄຄຣບ໌ ເອົາຊີ້ຊະ ເອົາງ່າຍໆ ເປົ້າໝາຍຄື 1000 ຊັບສະໄຄຣບ໌ກ່ອນ ແລ້ວຈຶ່ງໄປຕໍ່ແສນຊັບສະໄຄຣບ໌ ຖ້າຍັງບໍ່ລົ້ມເລີກເດີ. ເຊິ່ງຄລິບນີ້ກ້ອງອອກແຕກໆໜ້ອຍໜຶ່ງ ຢ່າມັນ ໃຊ້ກ້ອງໂທລະສັບນີ້ແຫຼະ ສຽງລົບກວນຫຍັງກະຢ່າມັນ. ຢາກຈະບອກໄວ້ຢ່າງດຽວຄື ສູກົດໄລໃຫ້ແດ່ ກົດແຊໃຫ້ແດ່. ເຊິ່ງບັກນັ່ງຂ້າງໆ ມັນກະນັ່ງເບິ່ງຢູ່ນີ້ແຫຼະ ມັນບໍ່ໄດ້ໄປໃສດອກ. ຢ່າງແຕ່ລະຄລິບເນາະ ຂອງຊ່ອງນີ້ ມັນມີແຕ່ເທົ່ານີ້ນີ້ 10 ຄລິບ ທັງໝົດ 10 ຄລິບນີ້ ນີ້ 10 ຄລິບ. ລະວ່າຊິເຮັດຮອດ 1000 ລ້ານຄລິບ ຢາກດັງໃຫ້ໄດ້ ເອົາຊັ້ນຊະ. ໃຜທີ່ຍັງເບິ່ງຢູ່ນະ ແບບບໍ່ທັນໄດ້ອອກນີ້ກໍຂອບໃຈ. ດຽວຖ້າຮອດແສນຊັບສະໄຄຣບ໌ ດຽວແຈກຂອງຂວັນ. ບໍ່ຟ້າວບອກເລີຍດອກ ຄະແນນຮອດແສນຊັບສະໄຄຣບ໌. ເຊິ່ງຄລິບແຕ່ລະຄລິບ ເປັນຄລິບທີ່ເລີ່ມເຮັດໃໝ່ເບິດ. ບັກໃດຊິວ່າບ້າກໍບ້າໂລດ. ຕັ້ງຢາກມາເວົ້າປົກກະຕິ ຢາກຈະບອກໄວ້ເລີຍວ່າ ຢາກໃຫ້ເຮັດຄລິບຫຍັງ ຕ້ອງຄອມເມັນ ແລະ ບອກມາພ້ອມວ່າຢາກໃຫ້ເຮັດຫຍັງ. ຄອມເມັນຫຼາຍໆເລີຍ ຈີບສາວຫຼາຍໆເລີຍ. ເອີຍ ຈີບສາວຫຼາຍໆບໍ່ໄດ້ນະ ຕາກ້ອງບໍ່ມີ. ຮູ້ຢູ່ວ່າເປັນຊ່ອງອັນໃໝ່ ເຮັດໃໝ່ ເຖິງຈະບໍ່ໄດ້ດັງ ແຕ່ກະຊິພະຍາຍາມ. ຂໍພຽງແຕ່ກົດໄລ ກົດແຊ ກົດຊັບສະໄຄຣບ໌ ສຽງດັງໄປຢ່າມັນບໍ່ສົນ. ເຖິງເວົ້າໄປຈະບໍ່ມີເຫດຜົນ ຈະບໍ່ມີສາລະ ແຕ່ຢາກຈະບອກຢ່າງດຽວຄື ກູຂີ້ຄ້ານອະທິບາຍລະ ໄປກ່ອນນະ. ການທີ່ເຮົາມາເບິ່ງ ມາຢືນຢູ່ຈໍກ້ອງ ຈໍໂທລະສັບ ເພື່ອຖ່າຍຄລິບເຮົາບັນລະຍາຍໃຫ້ຄົນເບິ່ງ ມັນຈະເປັນອີກຊ່ວງໜຶ່ງທີ່ຍາກສຸດ ກໍຄືການບັນລະຍາຍແບບຕົງໆແບບຊີ້. ເຊິ່ງຫາກະເລີ່ມຝຶກຮຽນ ຫາກະເລີ່ມຕັດຕໍ່ ທຸກສິ່ງທຸກຢ່າງເຮັດມານີ້ນະ ເພື່ອຢາກສ້າງເອັນເຕີເທນໃຫ້ທຸກຄົນໄດ້ເບິ່ງ ໄດ້ຮັບຄວາມສຸກ. ເຖິງຈະມີຂໍ້ຜິດພາດ ເຖິງຈະມີຄວາມຮູ້ຕ່ຳ ແຕ່ກະເຮັດໃຫ້ຄົນອ້ອມຂ້າງໄດ້ມີຄວາມສຸກກະພໍ. ເຊິ່ງຄົນກົດຊັບສະໄຄຣບ໌ນີ້ບໍ່ຮອດ 100 ເອົາຊັ້ນຊະ. ແລ້ວກະວິວສູງສຸດກະໄດ້ແຕ່ 60 ປາຍ 70 ປາຍ. ແຕ່ຖ້າເບິ່ງວິວທັງໝົດໃນ 10 ຄລິບ ໄດ້ໄປແລ້ວ 1500 ປາຍ. ຢາກຈະບອກເລີຍວ່າ ແລ້ວຈະຫາມື້ວ່າງ ແລະ ມື້ທີ່ເອົາຄລິບລົງໃຫ້ໄດ້ ແລ້ວຊິຫາມາ ຫາເວລາວ່າງເຮັດຄລິບລົງໃຫ້. ເສື້ອເປັນເສື້ອທຳມະດາ ເສື້ອຢູ່ເຮືອນ ບໍ່ໄດ້ໄປໃສ ແລ້ວກະຖ່າຍຢູ່ເຮືອນ. ຄລິບອາຫານຄືກັນ ເຮັດຢູ່ເຮືອນ. ບໍ່ໄດ້ເຮັດຢູ່ໃສດອກ ຢູ່ເຮືອນນີ້ແຫຼະ ເຮືອນເຈົ້າຂອງຊ່ອງນີ້ແຫຼະ. ເລີ່ມຕົ້ນໃໝ່ ງົບປະມານບໍ່ພໍ ເອຟເຟັກບໍ່ຫຼາຍເທົ່າຢູທູບເບີອື່ນ ແຮງບັນດານໃຈໃນການເຮັດຢູທູບມາຈາກສີ່ຊ່ອງຫຼັກໆ ຄື ບີເດີສະກາ ຊີວາດ ແບຮັກ ຫຼື ການອັດຖະກອນ. ຮູ້ຢູ່ວ່າເປັນຂອງໄທທັງສາມອັນເລີຍ ແຕ່ອັນຫຼັກໆ ຄືອັນທີໜຶ່ງ ຄືຢູນາສະຕູດິໂອ ເປັນຊ່ອງຄົນໃຕ້ບໍ ຄົນເໜືອ ບໍ່ຈື່ຄືກັນ ແຕ່ເປັນຊ່ອງທີ່ໃຫ້ຄວາມເອັນເຕີເທນກັບເຮົາ ໃຫ້ເຮົາມີແຮງບັນດານໃຈ ຢາກເຮັດຄລິບ ເພາະວ່າເປັນຄົນລາວທີ່ຄົນນັບຖືເລີຍ ເອົາຊັ້ນຊະ ແລ້ວຢາກໄປຖ່າຍຄລິບນຳລາວຈັກຄລິບ ຫຼືວ່າສອງສາມຄລິບກໍໄດ້ນະ ຂໍໃຫ້ມີລາວຢູ່ນະ ແຕ່ວ່າຄົງຈະອີກດົນ ຖ້າບໍ່ລົ້ມເລີກໃນການເຮັດຢູທູບ. ສັນຍາເລີຍນີ້ ສັນຍາຕໍ່ໜ້າກ້ອງຕອນນີ້ ຕໍ່ຄລິບນີ້ເລີຍນີ້ ຄລິບທີ່ຈະໃຫ້ທຸກຄົນຖາມ Q&A ມາເລີຍວ່າ ຈະຮອດ 1000 ຊັບສະໄຄຣບໃຫ້ໄດ້. ເບິ່ງຄືບໍ່ເຊື່ອ ແຕ່ຈະເຮັດໃຫ້ໄດ້. ສຳລັບມື້ນີ້ອະທິບາຍເທົ່ານີ້ກໍພໍແລ້ວເນາະ. ສົງໄສຄົນເຂົາຈະເບື່ອຫຼາຍໆ ເພາະວ່າມີແຕ່ອະທິບາຍຢ່າງດຽວ ເຖິງຈະບໍ່ໄດ້ມີການສະແດງອີ່ຫຍັງ. ຄລິບນີ້ຈະບໍ່ມີເອັນເຕີເທນຫຼາຍເທົ່າຄລິບກ່ອນໆ ແຕ່ກໍຢາກຂໍກົດໄລ ກົດແຊ ກົດຊັບສະໄຄຣບ ແຊລົງເຟສ ແຊລົງອີ່ຫຍັງ ແຊລົງເບິດໂລດ ແຊແມ່ງທຸກຢ່າງ ຂໍໃຫ້ມີຄົນຮູ້ ແລ້ວຈະຫາຄລິບເອັນເຕີເທນ ຂໍໃຫ້ໄດ້ 100,000 ຊັບສະໄຄຣບ. ຫຼັກໆທີ່ເວົ້າວົນໄປວົນມານີ້ນະ ໃຫ້ໄດ້ໄລຫຼາຍ ແຊຫຼາຍ ຊັບສະໄຄຣບຫຼາຍ ແລ້ວກະຍອດວິວຫຼາຍ. ແລ້ວຢາກໃຫ້ເຮັດຫຍັງ ຖາມ Q&A ລົງຄລິບນີ້ ກົດຊັບສະໄຄຣບລົງລຸ່ມປຸ່ມແດງໆ ແລ້ວກະມັນຊິມີຮູບກະດິ່ງ ກົດຕົວນັ້ນພ້ອມເພື່ອແຈ້ງເຕືອນທຸກເວລາ. ເຖິງຈະເປັນເດືອນໜຶ່ງອອກເທື່ອໜຶ່ງ 2 ອາທິດອອກເທື່ອໜຶ່ງ ຢ່າມັນ ຂໍໃຫ້ແຕ່ຕິດຕາມ ແລະ ຢ່າລືມຊ່ອງຊຳແບັກເດັດຂາດ. ສຳລັບມື້ນີ້ ໄວ້ເຈີກັນໃໝ່ໃນພາດໜ້າ ຂີ້ຄ້ານອະທິບາຍອີກຮອບ. ບາຍບາຍ. Nightmares creep while you and me repeat. This bittersweet heat is suffocating. I'm waiting and always hesitating. Kryptonite desires set my